ໝວດທີສອງ ໂພຊະນະປະຕິສັງຍຸດ. ຂໍ້ໜຶ່ງ ພິກຂຸຕ້ອງທຳຄວາມສຶກສາວ່າ ເຮົາຈັກຮັບບິນທະບາດໂດຍເຄົາລົບ. ຂໍ້ນີ້ ເຊິ່ງຊົງສອນໃຫ້ເຄົາລົບໃນບຸກຄົນຜູ້ໃຫ້ ແລະ ເຄົາລົບໃນຂອງທີ່ເຂົາໃຫ້, ບໍ່ສະແດງອາການດູໝິ່ນ ຫຼື ຮັບມາຢ່າງເສຍບໍ່ໄດ້. ພາໃຫ້ເຂົ້າໃຈວ່າ ເມື່ອພົ້ນໜ້າເຂົາແລ້ວ ເພິ່ນຄືຊິຖອກຖິ້ມ ຫຼື ຕັ້ງປະໄວ້ບໍ່ຍອມສັນ. ຊາວບ້ານທົ່ວໄປພໍຕັກບາດ ກໍຢາກໃຫ້ພະສັນຂອງທີ່ຕົນຖວາຍ, ຂອງກິນຈະປານີດ ຫຼື ບໍ່ປານີດ ເໝາະກັບທາດຂັນ ກັບສັງຂານຂອງທ່ານຫຼືບໍ່, ກໍບໍ່ຄ່ອຍຄຳນຶງ. ຖ້າຫາກສະແດງອາການບໍ່ຢາກໄດ້ ເຂົາກໍຈະເສຍໃຈ. ພະສຳມາສຳພຸດທະເຈົ້າຊົງເຫັນປະໂຫຍດໃນການຮັກສາສັດທາຂອງຍາດໂຍມໄວ້, ຈຶ່ງຊົງບັນຍັດພະວິໄນຂຶ້ນວ່າ ເມື່ອອອກຮັບບິນທະບາດ ຕ້ອງຮັບອາຫານໂດຍບໍ່ຄຳນຶງວ່າ ອາຫານນັ້ນຈະປານີດຫຼືບໍ່. ເມື່ອຮັບແລ້ວຕ້ອງສັນ, ຫ້າມເອົາໄປຖອກຖິ້ມ. ຖືເປັນມາລະຍາດຢ່າງໜຶ່ງຂອງພະພິກຂຸ. ລາງຢ່າງຈຳເປັນຕ້ອງເຮັດ, ແມ່ນຕ້ອງຝືນກໍຕ້ອງອົດທົນ. ທ່ານບັນຍັດພະວິໄນໄວ້ກໍເພື່ອຝຶກໃຫ້ພະພິກຂຸຫັດຂົ່ມໃຈ ແລະ ຄວາມຢາກເອົາແຕ່ໃຈ, ບໍ່ວ່າຈະເປັນອາຫານຂອງຄົນຈົນ ຫຼື ຄົນຮັ່ງມີ, ປານີດ ຫຼື ບໍ່ປານີດ. ເຮົາສັນເພື່ອຢູ່, ບໍ່ແມ່ນຢູ່ເພື່ອສັນ. ຢ່າໄດ້ໄປສະແດງອາການລັງກຽດອັນໃດແທ້ໆ. ຂໍ້ສອງ ພິກຂຸຕ້ອງທຳຄວາມສຶກສາວ່າ ເມື່ອຮັບບິນທະບາດ ເຮົາຈັກເບິ່ງແຕ່ໃນບາດ. ຂໍ້ນີ້ທ່ານຫ້າມບໍ່ໃຫ້ແນມເບິ່ງໜ້າຍາດໂຍມທີ່ມາຕັກບາດ, ແມ່ນແນມເບິ່ງໄປທາງອື່ນກໍບໍ່ຄວນ. ເວລາອອກບິນທະບາດຕ້ອງສຳລວມຢູ່ຕະຫຼອດເວລາ ຕາມພະວິໄນ. ການບິນທະບາດຂອງພະພິກຂຸເປັນການຂໍ, ແຕ່ເປັນການຂໍທີ່ແຕກຕ່າງຈາກການຂໍຂອງຂໍທານ. ການຂໍຂອງຂໍທານເປັນການຂໍໂດຍອ້າງເອົາຄວາມໜ້າສົມເພດເວທະນາຂອງໂຕເອງຍົກຂຶ້ນມາເພື່ອໃຫ້ເຂົາອີ່ຕົນສົງສານ ແລ້ວກໍໃຫ້ທານມາ. ແຕ່ຂອງພະພິກຂຸບໍ່ແມ່ນຢ່າງນັ້ນ. ພະພິກຂຸຂໍດ້ວຍອາການສະຫງົບສຳລວມ, ໃຫ້ກໍໄດ້, ບໍ່ໃຫ້ກໍແລ້ວ, ໃຫ້ກໍໄດ້, ບໍ່ໃຫ້ກໍແລ້ວໄປ, ບໍ່ຈົ່ມ, ບໍ່ວ່າ, ບໍ່ດ່າ, ບໍ່ຂໍ. ຖືເປັນການຂໍແບບພະອະລິຍະ ຄືຜູ້ຈະເລີນແລ້ວ. ພໍຕັກບາດແລ້ວ, ຍາດໂຍມເຂົາກໍໄຫວ້, ເຂົາໄຫວ້ດ້ວຍວັດຖຸປະສົງສອງຢ່າງຄື ຢ່າງທີໜຶ່ງ ເພື່ອເຕືອນວ່າພະຄຸນເຈົ້າ ຄູບາເຈົ້າຫົວຈົວນ້ອຍ ເມື່ອສັນອາຫານຂອງຂ້າພະເຈົ້າເຂົ້າໄປແລ້ວ ຕ້ອງໄປສຶກສາ ຄົ້ນຫາຄວາມຮູ້ທາງທຳມາບອກຂ້າພະເຈົ້າດ້ວຍ. ຂ້າພະເຈົ້າບໍ່ມີເວລາໄປສຶກສາທຳແລ້ວ, ຕ້ອງລ້ຽງລູກ ລ້ຽງເມຍ ລ້ຽງຜົວກັນຢູ່. ພະຄຸນເຈົ້າທັງຫຼາຍ ມີເວລາປະຕິບັດຮູ້ທຳແລ້ວ ຊ່ອຍໂຜດຜາຍດ້ວຍເຖີດ. ແລ້ວກໍໄຫວ້ຂອບບຸນຂອບຄຸນລ່ວງໜ້າ. ຢ່າງທີສອງ, ເຂົາຍໍມືໄຫວ້ດ້ວຍຄວາມເຄົາລົບໃນທ່ານ. ເຂົາຮູ້ວ່າທານທີ່ເຂົາໃຫ້ແລ້ວແມ່ນເປັນເຂົ້າປັ້ນດຽວ ແກງຈອງດຽວ ກໍສາມາດສົ່ງເສີມບຸນ ຄຸນທຳ ຄຸນນະທຳໃຫ້ເກີດຂຶ້ນມາໃນໂລກໄດ້. ເຂົາຕ້ອງການສັ່ງສົມໃຫ້ຄຸນນະທຳຂອງໂລກ ຄຸນທຳຂອງໂລກ ຕ້ອງການຢືດອາຍຸ ຕ້ອງການຢືດອາຍຸພະສາສະໜາ ບໍ່ໄດ້ໄລ່ເປັນເງິນເປັນທອງ ແລະ ບໍ່ໄດ້ໃຫ້ຍ້ອນອີຕົນວ່າພະຈະອຶດຢາກ. ສະນັ້ນ ພະພິກຂຸຈຶ່ງຕ້ອງຮັບເງື່ອນໄຂວ່າ ຈະຕ້ອງປະຕິບັດທຳໃຫ້ເຕັມທີ່, ເມື່ອຮູ້ແລ້ວກໍເອົາມາສອນ ມາແຈກຈ່າຍຢາຍກັນ, ບໍ່ແມ່ນສັນເຊົ້າແລ້ວເອນ ສັນເພນແລ້ວນອນ, ບ່າຍໆພັກຜ່ອນ, ກາງຄືນຈຳວັດ. ພະພິກຂຸເວລາຮັບບິນທະບາດຈຶ່ງຖືກຫ້າມເດັດຂາດ ບໍ່ໃຫ້ເບິ່ງໜ້າຍາດໂຍມ ຫຼື ເບິ່ງສອດສາຍຕາອອກໄປ, ບໍ່ວ່າພໍ່ອອກແມ່ອອກ ງາມບໍ່ງາມ ແກ່ເຖົ້າຢ່າງໃດ ຫ້າມແນມເບິ່ງເດັດຂາດ, ເບິ່ງແຕ່ໃບບາດເທົ່ານັ້ນ. ເປັນການຝຶກສະຕິໃຫ້ເຄົາລົບໃນທານຂອງເຂົາ. ຂໍ້ສາມ, ພິກຂຸຕ້ອງທຳຄວາມສຶກສາວ່າ ເຮົາຈັກຮັບແກງພໍສົມຄວນແກ່ເຂົ້າສຸກ. ຄຳວ່າແກງໃນທີ່ນັ້ນ ໃນທີ່ນີ້ໝາຍເຖິງຂອງກິນນັ້ນເອງ. ມາລະຍາດໃນການຮັບບິນທະບາດຂໍ້ນີ້ ທ່ານປ້ອງກັນບໍ່ໃຫ້ພະພິກຂຸຍ່າງຜ່ານຍາດໂຍມ ຜູ້ໃສ່ແຕ່ເຂົ້າຊື່ໆ ເພື່ອຈະພ້າວໄປຮັບແຕ່ຜູ້ທີ່ມີຂອງກິນກັບເຂົ້າ, ລວມທັງນຸ່ງມຸ້ງເຕືອນວ່າ ຢ່າຢາກກິນແຕ່ຂອງກິນຫຼາຍ. ເວລາຮັບບິນທະບາດມາແລ້ວ ເອົາມາສັນລວມກັນ, ຢ່າເກັບກັກຕຸ້ນໄວ້ສະເພາະຕົນ, ເອື້ອເຟື້ອກັນ, ແບ່ງປັນກັນໄປໃຫ້ທົ່ວເຖິງ. ຂໍ້ທີສີ່ ພິກຂຸຕ້ອງທຳຄວາມສຶກສາວ່າ ເຮົາຈັກຮັບບິນທະບາດແຕ່ພໍສະເໝີຂອບປາກບາດ. ການຮັບບິນທະບາດລົ້ນບາດ ຂອບປາກບາດຂຶ້ນມາ ຖືເປັນກິລິຍາຂໍ້ຄວາມໂລບຢ່າງໜຶ່ງ ບໍ່ງາມເລີຍ. ທ່ານຫ້າມໄວ້ ຍົກເວັ້ນຂອງບາງຢ່າງຫໍ່ດ້ວຍໃບຕອງ ໃສ່ລົງໃນບາດແລ້ວ ປາຍຫໍ່ຍັງພົ້ນຂອບປາກບາດຂຶ້ນມາ. ຢ່າງນີ້ບໍ່ຖືວ່າລົ້ນບາດ. ເມື່ອຮັບບາດແລ້ວ ຈະຖອກຖ່າຍເສຍ ເພື່ອຮັບອີກຕາມສັດທາຂອງຍາດໂຍມກໍບໍ່ຫ້າມ. ຂໍ້ທີຫ້າ ພິກຂຸຕ້ອງທຳຄວາມສຶກສາວ່າເຮົາຈັກສັນບິນທະບາດໂດຍເຄົາລົບ. ອາຫານທີ່ບິນທະບາດໄດ້ມາ ບໍ່ວ່າຈະເປັນຂອງຄົນທຸກຍາກຈົນ ຫຼື ຂອງຄົນຮັ່ງມີປານີດ ຫຼື ບໍ່ປານີດ, ທ່ານໃຫ້ສັນໂດຍບໍ່ເລືອກ. ຂໍ້ຫົກ ພິກຂຸຕ້ອງທຳຄວາມສຶກສາວ່າ ເມື່ອສັນບິນທະບາດ ເຮົາຈັກເບິ່ງແຕ່ໃບໃນບາດ. ການເບິ່ງປາກຄົນທີ່ກຳລັງກິນອາຫານນີ້ ຖືວ່າເປັນການເສຍມາລະຍາດຢ່າງແຮງ. ຂໍ້ທີເຈັດ ພິກຂຸຕ້ອງທຳຄວາມສຶກສາວ່າ ເຮົາຈັກບໍ່ສັນຂວັດເຂົ້າໃຫ້ແກວ່ງ ໃຫ້ແຫວ່ງ, ໝາຍຄວາມວ່າສັນອາຫານບໍ່ຄວນຈົກ ຫຼື ຂວັດກອງເຂົ້າບ່ອນນັ້ນບ່ອນນີ້ເຂົ້າໄປຈົນວາດ ຈົນແຫວ່ງ, ຄວນລວມເຂົ້າເປັນຄຳໆ, ໝັ່ນປາດກອງເຂົ້າໃຫ້ກອງພູນກົມຢູ່ຕະຫຼອດເວລາ. ບໍ່ວ່າຈະສັນດ້ວຍມື ຫຼື ດ້ວຍບ່ວງ ກໍຄວນເຮັດຢ່າງດຽວກັນ, ແມ່ນເປັນມາລະຍາດເລື່ອງບໍ່ໃຫຍ່ ແຕ່ກໍມີຄຸນຄ່າ, ນອກຈາກຈະເປັນການຝຶກສະຕິແລ້ວ ຍັງຊ່ວຍສົ່ງເສີມບຸກຄະລິກຂອງເຮົາໄດ້ເປັນຢ່າງດີ. ຂໍ້ແປດ ພິກຂຸຕ້ອງທຳຄວາມສຶກສາວ່າ ເຮົາຈັກສັນແກງພໍສົມຄວນແກ່ເຂົ້າສຸກ. ຂໍ້ນີ້ເປັນເລື່ອງຂອງການຝຶກນິໄສໃນການສັນຂອງກິນ, ເປັນການກຳນົດມາລະຍາດໃນເວລາສັນອາຫານ. ຜົນທີ່ໄດ້ຮັບ ນອກຈາກຈະບໍ່ເປັນທີ່ລັງກຽດຂອງໝູ່ເພື່ອນຂອງຊາວບ້ານແລ້ວ, ຍັງເປັນການສ້າງນິໄສປະຢັດ, ເປັນຜົນດີໃນທາງເສດຖະກິດອີກດ້ວຍ. ຂໍ້ເກົ້າ ພິກຂຸຕ້ອງທຳຄວາມສຶກສາວ່າ ເຮົາຈັກບໍ່ສັນ ຫຍວມເຂົ້າສຸກແຕ່ຍອດລົງໄປ, ເຂົ້າສຸກທີ່ຢູ່ໃນບາດ ຫຼື ຈານກອງສວດພູນເປັນຍອດສູງ. ເມື່ອພະພິກຂຸຈະສັນ ຄວນປາດໃຫ້ຕ່ຳລົງ ຫຼື ສະເໝີກັນກ່ອນແລ້ວຈຶ່ງລົງມືສັນ. ສ່ວນອາຫານອື່ນໆ ເຊັ່ນ ເຂົ້າໜົມ ບໍ່ເປັນຂອງທີ່ຈະຫຍວມ ຈະຍຸບຢູ່ແລ້ວ ຈຶ່ງບໍ່ໄດ້ເອີ່ຍເຖິງ. ຂໍ້ 10 ພິກຂຸຕ້ອງທຳຄວາມສຶກສາວ່າ ເຮົາຈະບໍ່ເຊື່ອງຂອງກິນດ້ວຍເຂົ້າສຸກ ຍ້ອນຢາກໄດ້ຫຼາຍ ຄືການເອົາຂອງກິນໄວ້ທາງລຸ່ມ, ເອົາເຂົ້າປົກທາງເທິງ, ເຊື່ອງຂອງກິນໄວ້ ເພື່ອໃຫ້ຜູ້ອື່ນເຫັນວ່າບໍ່ມີຂອງກິນ ຈະໄດ້ຕື່ມອີກຫຼາຍໆ ເປັນອາການຂອງຄົນໂລບໂລພາ. ຂໍ້ 11 ພິກຂຸຕ້ອງທຳຄວາມສຶກສາວ່າ ເຮົາບໍ່ເປັນໄຂ້ ຈັກບໍ່ຂໍແກງ ຫຼື ເຂົ້າສຸກເພື່ອປະໂຫຍດແກ່ຕົນມາສັນ. ຄືພະພິກຂຸຕ້ອງພະຍາຍາມທີ່ສຸດທີ່ຈະທຳຕົວໃຫ້ເປັນຄົນລ້ຽງງ່າຍ. ຖ້າບໍ່ເຈັບໄຂ້ໄດ້ປ່ວຍ ຈະບໍ່ເອີ່ຍປາກຂໍຜູ້ໃດ. ຂໍ້ 12 ພິກຂຸຕ້ອງທຳຄວາມສຶກສາວ່າ ເຮົາຈະບໍ່ເບິ່ງປາກຂອງຜູ້ອື່ນດ້ວຍຄິດຈະເອົາໂທດເວລາສັນອາຫານ. ພະສຳມາສຳພຸດທະເຈົ້າບໍ່ໃຫ້ພະພິກຂຸເບິ່ງບາດຂອງຜູ້ອື່ນ ຄືບໍ່ໃຫ້ເບິ່ງວ່າຜູ້ນັ້ນໄດ້ຂອງກິນດີກວ່າຂອງເຮົາຫຼືບໍ່, ໄດ້ຫຼາຍຫຼືໄດ້ໜ້ອຍກວ່າເຮົາ. ລາງເທື່ອອາດຈະເວົ້າກະທົບໃຈກັນ. ຂໍ້ 13 ພິກຂຸຕ້ອງທຳຄວາມສຶກສາວ່າ ເຮົາຈັກບໍ່ເຮັດຄຳເຂົ້າໃຫ້ໃຫຍ່ຫຼາຍ. ຂໍ້ 14 ພິກຂຸຕ້ອງທຳຄວາມສຶກສາວ່າ ເຮົາຈັກເຮັດຄຳເຂົ້າໃຫ້ກົມ. ຄົນທີ່ກິນຄຳເຂົ້າພໍດີພໍດີ ບົ່ງບອກວ່າຄົນພວກນີ້ກະທຳສັນໃດກໍພໍດີ. ຂໍ້ 15 ພິກຂຸຕ້ອງທຳຄວາມສຶກສາວ່າ ເມື່ອຄຳເຂົ້າຍັງບໍ່ທັນຮອດປາກ ເຮົາຈັກບໍ່ອ້າປາກໄວ້ຖ້າ. ທ່າທາງສັນເຂົ້າທີ່ບໍ່ເປັນຕາເບິ່ງນີ້ ເຮັດໃຫ້ເສຍບຸກຄະລິກ, ບໍ່ເປັນທີ່ຕັ້ງແຫ່ງສັດທາ. ສ່ວນຫຼາຍເປັນໄປດ້ວຍຄວາມຢາກເອົາແຕ່ໃຈ, ດ້ວຍຄວາມຂາດສະຕິ. ຂໍ້ 16 ພິກຂຸຕ້ອງທຳຄວາມສຶກສາວ່າ ເມື່ອສັນຢູ່ ເຮົາຈັກບໍ່ເອົານິ້ວມືສອດເຂົ້າປາກ. ຂໍ້ 17 ພິກຂຸຕ້ອງທຳຄວາມສຶກສາວ່າ ເມື່ອຄຳເຂົ້າຍັງຢູ່ໃນປາກ ເຮົາຈັກບໍ່ເວົ້າ. ປາກເຮົາທຳໜ້າທີ່ໄດ້ຫຼາຍຢ່າງ, ແຕ່ຈະກະທຳພ້ອມໆກັນຫຼາຍຢ່າງບໍ່ຄ່ອຍໄດ້ດີ. ຖ້າຄຳເຂົ້າຍັງຢູ່ໃນປາກ, ຈະປາກເວົ້າກໍບໍ່ຄ່ອຍຖະໜັດ, ບໍ່ເປັນຕາຟັງ, ຄ້ຽວເຂົ້າບໍ່ທັນແຫຼກ, ຕ້ອງພ້າວກືນ, ຈະພາໃຫ້ເປັນໂລກກະເພາະລຳໄສ້. ຂໍ້ 18 ພິກຂຸຕ້ອງທຳຄວາມສຶກສາວ່າ ເຮົາຈັກບໍ່ສັນໂຍນຄຳເຂົ້າເຂົ້າໃນປາກ. ຂໍ້ 19 ພິກຂຸຕ້ອງທຳຄວາມສຶກສາວ່າ ເຮົາຈັກບໍ່ສັນກັດຄຳເຂົ້າ. ການປັ້ນເຂົ້າບໍ່ກົມ ເປັນກ້ອນຍາວ ເລີຍຕ້ອງກັດກິນ ເປັນຄວາມມັກມາກ ບໍ່ສຳລວມ ຂາດສະຕິ. ຂໍ້ 20 ພິກຂຸຕ້ອງທຳຄວາມສຶກສາວ່າ ເຮົາຈັກບໍ່ສັນເຮັດໃຫ້ແກ້ມຕຸ້ຍອອກ. ຄົນທີ່ເວລາສັນຫຍ້ຳຈົນແກ້ມຕຸ້ຍອອກ ຍ້ອນຄຳເຂົ້າໃຫຍ່ເກີນໄປ, ເວລາຫຍ້ຳຈຶ່ງບໍ່ເປັນຕາເບິ່ງ. ຂໍ້ 21 ພິກຂຸຕ້ອງທຳຄວາມສຶກສາວ່າ ເຮົາຈັກບໍ່ສັນໄປນຳ ດີດນິ້ວມືໄປນຳ. ຂໍ້ 22 ພິກຂຸຕ້ອງທຳຄວາມສຶກສາວ່າ ເຮົາຈັກບໍ່ສັນເຮັດໃຫ້ເມັດເຂົ້າຕົກລົງໃນບາດ ຫຼື ໃນທີ່ນັ້ນໆ. ຂໍ້ 23 ພິກຂຸຕ້ອງທຳຄວາມສຶກສາວ່າ ເຮົາຈັກບໍ່ສັນແລບລີ້ນ. ຂໍ້ 24 ພິກຂຸຕ້ອງທຳຄວາມສຶກສາວ່າ ເຮົາຈັກບໍ່ສັນດັງຈັບໆ. ຂໍ້ທີ 25 ພິກຂຸຕ້ອງທຳຄວາມສຶກສາວ່າ ເຮົາຈັກບໍ່ສັນ ດັງສຸບໆ ດັງສຸດໆ. ຂໍ້ທີ 26 ພິກຂຸຕ້ອງທຳຄວາມສຶກສາວ່າ ເຮົາຈັກບໍ່ສັນເລີຍມື ສັນເລີຍມື ເລຍມື. ຂໍ້ທີ 27 ພິກຂຸຕ້ອງທຳຄວາມສຶກສາວ່າ ເຮົາຈັກບໍ່ສັນຂອດບາດ. ລາງຄົນເວລາສັນອາຫານ ໄດ້ຍິນສຽງຂອດບາດ ຂອດຈານ ຂອດເຂົ້າ ຕ້ອງຂອດໃຫ້ເປັນຄືເວລາທີ່ຈັບບ່ວງຂູດເຂົ້າ ຢ່າໃຫ້ປາຍບ່ວງສັກລົງ ແລະ ເຮັດໃຫ້ເກີດສຽງດັງ, ໃຫ້ໃຊ້ຂ້າງບ່ວງຂອດ ຈຶ່ງຈະບໍ່ເກີດສຽງດັງ. ຂໍ້ 28 ພິກຂຸຕ້ອງທຳຄວາມສຶກສາວ່າ ເຮົາຈັກບໍ່ສັນເລຍສົບປາກ ເລຍສົບລິມປາກ. ປາກເປື້ອນຍ້ອນຕັກຄຳເຂົ້າໃຫຍ່ ຫຼື ຂອງກິນເປັນມັນຫຼາຍ ຕ້ອງຫາຜ້າເຊັດປາກຕິດໂຕໄວ້. ຢ່າໃຊ້ລີ້ນເລຍຮິມປາກ ແມ່ນແຕ່ມືມີເຊັດກໍບໍ່ຄວນ. ລາງຄົນຕິດນິໄສເລຍລິມປາກ ທັງຍາມເວົ້າ ແລະ ຍາມສັນ ເປັນກິລິຍາບໍ່ງາມ ບໍ່ເປັນຕາເບິ່ງ. ຂໍ້ 29 ພິກຂຸຕ້ອງທຳຄວາມສຶກສາວ່າ ເຮົາຈັກບໍ່ເອົາມືເປື້ອນຈັບພາຊະນະນ້ຳ. ຂໍ້ 30 ພິກຂຸຕ້ອງທຳຄວາມສຶກສາວ່າ ເຮົາຈັກບໍ່ເອົານ້ຳລ້າງບາດທີ່ມີເມັດເຂົ້າຖອກລົງພາຍໃນເຮືອນ. ຖ້າສັນອາຫານແລ້ວລ້າງຖອກລົງໃນເຮືອນເຂົາ, ເມັດເຂົ້າຢາຍທົ່ວເຮືອນ ເປັນການສະແດງຄວາມຫຍາບ ບໍ່ຮູ້ຈັກປະມານ ບໍ່ປະຢັດ. ຈົບຂໍ້ທີ 12.